ຂົ້າໂຕໃຫຍ່ນີ້ແຫຼະ. ເມຍຊິຮຸ່ງ ຄົນກໍຄືເຮົານຶກ ປະມານນີ້ແຫຼະ. ຫອມໄວ້ລົງ ຄວາມລົງ. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລະກະສຳລັບຕອນແລງມື້ນີ້ແມ່ນຂ້ອຍຊິມາເຮັດອາຫານເນາະ, ສ່ວນເຂົ້ານີ້ແມ່ນໃຫ້ເມຍເຮັດເນາະ, ເມຍຊິຫຸງເຂົ້າ ຫຼືວ່າໜຶ້ງເຂົ້າ. ຫຼັງຈາກເມຍຫຸງແລ້ວ ຂ້ອຍກະຊິມາເຮັດອາຫານ ອາຫານຕອນແລງ ກໍຄືມີປາດຸກເຫຼືອນີ້ ປາດຸກນີ້ ເອົາໄວ້ສອງໂຕໃນກະຕິກ ຊິມາເຮັດຜັດກະເພົາປາດຸກ ສຳລັບອາຫານແລງມື້ນີ້ເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ພີ່ນ້ອງ ປາທີ່ເຮົາຊິເອົາມາເຮັດອາຫານມື້ແລງນີ້ ເອົາໂຕໃຫຍ່ນີ້ແຫຼະ ເອົາມາເຮັດນີ້ ໂຕນ້ອຍນີ້ເອົາໄວ້ອີກ. ຊິລອງເຮັດຜັດກະເພົາອີກ ຜັດກະເພົາປາດຸກ. ນີ້ເຮົາເອົາມາເຜົາເລີຍ ເຜົາແບບນີ້ນີ້ ເຮັດໃຫ້ເມືອກຂອງມັນນີ້ອອກງ່າຍເວລາຂູດ. ນີ້ຫຼັງຈາກເຮົາເຜົາແລ້ວ ເຮົາກໍມາຂູດ ນີ້ພີ່ນ້ອງເບິ່ງ ເມືອກມັນອອກນີ້ ຂູດອອກໂຕນີ້ມັນຈຶ່ງສະອາດ. ແບບນີ້ນີ້ມັນຈະບໍ່ໄດ້ມີເມືອກ ບໍ່ໄດ້ມື່ນນີ້. ອັນນີ້ເມຍຊິຫຸງເຂົ້າກ່ອນເນາະ. ເມຍຈະຫຸງເຂົ້າໃສ່ໝໍ້ນີ້ ໃຫ້ມັນເຂົ້າເປື່ອຍໜ້ອຍໜຶ່ງ ແລ້ວຈຶ່ງມາໃສ່ນ້ຳອີກ ແລ້ວຈຶ່ງມາຫວດອີກ ໃສ່ຫວດອີກເນາະ. ເຂົ້າຈ້າວ ອັນນີ້ເຮົາຈະເຮັດແບບນັ້ນເອົາ ເຮົາຈະບໍ່ໄດ້ຫຸງໃສ່ໝໍ້ນີ້ ເຮົາຫຸງໃສ່ໝໍ້ນີ້ໃຫ້ມັນເປື່ອຍໜ້ອຍໜຶ່ງ ແລ້ວຈຶ່ງເອົາມາລ້າງ ແລ້ວກໍຈຶ່ງມາໃສ່ຫວດອີກ. ຕອນນີ້ກໍລຽບຮ້ອຍ ເຮົາທຳຄວາມສະອາດນີ້ ບໍ່ມີເມືອກແລ້ວ ມັນບໍ່ມື່ນແລ້ວ. ແລ້ວເຮົາກໍມາຫັ່ນເປັນຕອນເປັນຕອນ. ອັນນີ້ເມຍຈະປົງອີກເນາະ ເຂົ້າ. ເຮົາຈະປຸງໃສ່ໝໍ້ອັນນີ້ເນາະ ແລ້ວຈຶ່ງເອົາມາລ້າງອີກເນາະ. ນີ້ ປຸງນີ້ມັນສຸກສ່ຳໃດສ່ຳໜຶ່ງເນາະ ຈະໃສ່ນ້ຳອີກ. ເອົາເຂົ້າອັນນີ້ຂຶ້ນຈາກນີ້ ນີ້ໃສ່ຫວດເລີຍ ແລ້ວກໍເອົາມາຫວດມາໜຶ້ງອີກຕໍ່ອີກ. ເມຍຈະເທໃສ່ຫວດເລີຍເນາະ. ເຂົ້າໃຫ້ມັນສຸກສ່ຳໃດສ່ຳໜຶ່ງເນາະ ເຂົ້າຈ້າວນີ້. ເຮົາຈະມາໃສ່ຫວດ ແລ້ວກໍມາໜຶ້ງຕໍ່ອີກ. ນີ້ເຮົາຈະມາໜຶ້ງໃສ່ຫວດ. ເຫດຜົນກໍຄືເຮົາໜຶ້ງໃສ່ຫວດນີ້ ເຮົາຈະກິນໄດ້ເບິດເນາະ. ຖ້າວ່າເຮົາຫຸງໃສ່ໝໍ້ຫັ້ນ ໝໍ້ໂຕນັ້ນນີ້ ທາງກົ້ນໝໍ້ມັນຈະແຂງ ມັນຈະສີເຫຼືອງໆ ໄໝ້ໆເນາະ. ເຂົ້ານີ້ເຮົາຈະເອົາໄວ້ໃຫ້ໝູໃຫ້ໝາກິນເນາະ. ກໍເລີຍເຮັດວິທີແບບນີ້ນີ້ ເຮົາສາມາດກິນເບິດເລີຍເນາະ ເຂົ້າໜຶ້ງໃສ່ຫວດ. ປະມານນີ້ແຫຼະ ເຮົາຊອຍຄວາມໜາມັນ. ຮຽບຮ້ອຍ ເຮົາຫັ່ນເນາະ. ສ່ວນຕອນໃຫຍ່ໆນີ້ແມ່ນເອົາໄວ້ໃຫ້ນ້ອງແພງນ້ອງພອຍ ເຮົາຊິປີ້ງໄວ້ຕ່າງຫາກໂຕນີ້. ອັນນີ້ເມຍຈະເອົາປົງແລ້ວ ເຂົ້າຂອງເຮົາສຸກຮຽບຮ້ອຍ. ນີ້ ເຮົາຈະເທໃສ່ຖ້ວຍໃສ່ຊາມນີ້ເລີຍເນາະ. ນີ້ງົມໄວ້ລົງ ຄວາມລົງ ຮຽບຮ້ອຍພີ່ນ້ອງ. ເຂົ້າງາມດີເລີຍ. ອັນນີ້ເຮົາກະອັດໄວ້ຈັກໜ້ອຍ ບໍ່ໃຫ້ມັນແຫ້ງ. ເຂົ້າງາມໆເລີຍ ສ່ຳເຂົ້າໜຽວນີ້ ແຕ່ວ່ານີ້ບໍ່ແມ່ນເຂົ້າໜຽວ ເຂົ້າຈ້າວນີ້ ສາມາດເອົາມາໜຶ້ງໄດ້ຄືກັນ. ເຮັດວິທີແບບນີ້ນີ້ ກິນໄດ້ເບິດເລີຍ. ຖ້າວ່າຫຸງໃສ່ໝໍ້ມັນຈະໄໝ້ຈະແຂງເນາະ ກິນບໍ່ໄດ້. ນີ້ເຮົາຊິເລີ່ມເຮັດອາຫານ ເຂົ້າກະຮຽບຮ້ອຍ ເມຍຊ່ວຍລະ ຊິມາຕຳເຄື່ອງປຸງ ກະເພົາຕະໄຄກະຮຽບຮ້ອຍ ເມຍເອົາ. ເອົາຫອມແດງມາຫັ່ນ. ຊອຍຫົວສີໄຄ. ໃສ່ພິກ ກະທຽມ ຫົວສີໄຄ. ນີ້ເຮົາຈະເລີ່ມຜັດເລີຍເນາະ ໃສ່ນ້ຳມັນ. ໃສ່ຫອມແດງ. ບັດນີ້ເຮົາຈະເອົາປາດຸກຂອງເຮົານີ້ລົງເລີຍເນາະ. ບັດນີ້ເຮົາຊິໃສ່ນ້ຳຫຼັງຄົກພີ່ນ້ອງເນາະ ເພື່ອໃຫ້ປາຂອງເຮົານີ້ມັນສຸກເນາະ. ເຮົາຈະບໍ່ຄົນຫຼາຍ. ບັດນີ້ເຮົາຈະເລີ່ມປຸງເນາະ ໃສ່ເກືອເນາະ. ໃສ່ຜົງນົວ ແລ້ວກະໃສ່ນ້ຳປາ. ໄດ້ແລ້ວ ນ້ຳປາສ່ຳນີ້ ແລ້ວກະໃສ່ລູກໂດດພີ່ນ້ອງ ແລ້ວກະໃສ່ໃບຂີ້ຫູດ ໃບຂີ້ຫູດແຫ້ງພີ່ນ້ອງ. ເຮົາຈະບໍ່ຄົນຫຼາຍພີ່ນ້ອງ ເອົາໄວ້ລູກໂດດນີ້ ທັງລຸ່ມໃຫ້ລູກໂດດນີ້ສຸກ. ອັນນີ້ນ້ຳມັນກໍຈະບົກລົງແລ້ວ ຊິປີ້ນກ່ອນພີ່ນ້ອງເນາະ ເພື່ອໃຫ້ລູກໂດດນີ້ ຢ້ານຊິບໍ່ສຸກລູກໂດດ. ຄ່ອຍໆປີ້ນເນາະ ຢ້ານຊິແຕກຊິໝຸ່ນກ່ອນເນາະ. ເຮົາຈະລິໄວ້ເລີຍ ບິໄວ້ເລີຍ ກະເພົາຂອງເຮົາ. ຕອນນີ້ກະນ້ຳທີ່ເຮົາໃສ່ກະບົກພໍດີແລ້ວ. ບາດນີ້ສຸດທ້າຍນີ້ເຮົາຈະເອົາກະເພົາຂອງເຮົານີ້ມາໃສ່ເລີຍ. ໃສ່ກະເພົາບາດນີ້ ພໍດີແລ້ວ ນ້ຳສ່ຳນີ້ເນາະເຈົ້າ. ຜັດກະເພົາປາດຸກພີ່ນ້ອງ. ໂອ້ ຫອມໆເລີຍພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງ ໄດ້ການແລ້ວບາດນີ້. ຕັກໃສ່ຖ້ວຍເລີຍບາດນີ້. ຫອມໆ ພີ່ນ້ອງ ຜັດກະເພົາປາດຸກ. ພໍດີເຕັມຖ້ວຍເລີຍນະ. ຮຽບຮ້ອຍເນາະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຜົາຂອງເຮົາ ຜັດກະເພົາປາດຸກພີ່ນ້ອງ ແລ້ວກະເຂົ້າຈ້າວທີ່ເມຍໜຶ້ງນີ້. ອັນນີ້ແມ່ນອາຫານທີ່ແມ່ເອົາມາໃຫ້ ຕົ້ມປາໃສ່ຜັກກາດ. ສຳລັບອາຫານແລງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແລ້ວກະເຮົາຈະລົງມືກິນເຂົ້າແລງເລີຍ. ເອົາ ມາໆ ທຸກຄົນ ມາກິນເຂົ້າແລງນຳກັນຈ້າ. ຈ້າ ມາເລີຍ ຈ້າ ເບິ່ງເຂົ້າມາເລີຍ. ນ້ອງພອຍນີ້ນອນ ບໍ່ໄດ້ມາກິນເຂົ້ານຳກັນ. ຖ້ວຍບໍ່ມີເນາະ ຫຼືວ່າຈານເຮົາໃສ່ເວລາກິນເຂົ້າ ມັນບໍ່ຄົບຄົນ ກໍເລີຍກິນແບບນີ້ແຫຼະ. ແຕ່ວ່າມີ FC ບາງຄົນວ່າ ເປັນຫຍັງເວລາກິນເຂົ້າກິນນ້ຳນີ້ຄືບໍ່ເອົາຖ້ວຍນີ້ຄົນລະຖ້ວຍເລີຍ ກິນເຂົ້າ. ກະສາເຫດທີ່ເຮົາກິນແບບນີ້ກະຍ້ອນຖ້ວຍມັນບໍ່ພຽງພໍ. ເຂົ້າທີ່ເຮົາໜຶ້ງກໍເປັນແບບນີ້ແຫຼະ.